ການ ທີມງານຜະຈົນໄພຕາມຫາສາວເຂດນາຕານ ຮັກສາວສອງເຂດ ພີ່ນ້ອງເອີຍ. ມື້ນີ້ຊິພາບ່າວສຸກເຂົ້າໄປເບິ່ງສາວຢູ່ຣີສອດຈັກໜ້ອຍໜຶ່ງ. ຍັງບໍ່ຮອດວ່າ ຈົນຄ່ຳຈົນມືດເລີຍ. ຊ້ຳຄຳວ່າພາບ່າວສຸກໄປການສາວເນາະ. ໄປການສາວຢູ່ຣີສອດ ໃຫ້ບ່າວສຸກໄປເຫັນສາວຣີສອດຊະ. ໂອ້ ບັນຍາກາດຍອດເລີຍ ຍາມແລງ ຂີ່ລົດຊົມວິວ. ຮະ? ພາບ່າວສຸກເຂົ້າຣີສອດ. ໄປທາງໃດ? ໄປພຸ້ນ ໄປເລີຍ ຜູ້ຮ້ານອາຫານພຸ້ນ. ເຂົ້າມາຣີສອດຈັກໜ້ອຍໜຶ່ງກ່ອນ ພີ່ນ້ອງເອີຍ. ບ່າວສຸກຍັງບໍ່ເຄີຍເຂົ້າເນາະ. ເຂົ້າໄປເລີຍ. ຕ່າງປະເທດຄືວ່າ ນີ້ຄືນາຕານຣີສອດ. ຊ່ວງຄ່ຳຄືນ ເປັນໃດການຕົບແຕ່ງໃນຍາມຄ່ຳຄືນ ໃນຍາມລາຕີ. ນີ້ ຈຸດນີ້ລະພີ່ນ້ອງ ທີ່ບ່າວແຕ່ທາງຢາກໃຫ້ພີ່ໃຫ້ນ້ອງໄດ້ເຫັນ ໄດ້ນຳສະເໜີ ນຳສະເໜີໃຫ້ພີ່ໃຫ້ນ້ອງໄດ້ເບິ່ງ. ນີ້ ບ່າວສຸກສັນມາຮອດ ຫາກໍເຄີຍໄດ້ເຂົ້າມາເດ້ ບ່າວສຸກສັນນີ້. ຢູ່ໃນນີ້ຈະມີນາງຟ້າຢູ່ປະມານສອງສາມພະອົງ ທີ່ບ່າວແຕ່ຄຳຊິພາບ່າວສຸກໄປຮູ້ຈັກກັບນ້ອງໆເຂົາ. ໄປ ໄປ ເພາະນີ້ຄືນາຕານຣີສອດ ພີ່ນ້ອງ. ໄປ ຂຶ້ນໄປເບິ່ງ ມີຜູ້ສາວ ມີຜູ້ສາວເດ້ ຢູ່ນີ້ມີຜູ້ສາວ. ນີ້ຮ້ານອາຫານຂອງເພິ່ນນີ້ເປີດຕອນ 7 ໂມງຫາ 10 ໂມງແລງເນາະ. ຢາກກິນຫຍັງກະມີຢູ່ຈຸດນີ້. ນີ້ເບິດແລ້ວ. ຄັກບໍ່ ບ່າວສຸກ ຄັກບໍ່? ໃສສາວວຽງຢູ່ໃສ? ສາວວຽງບໍ່ຢູ່. ສາວວຽງຢູ່ບໍ່? ຢູ່ໃສ? ຢູ່ໃສສາວວຽງ? ຢູ່ໃສ? ຢູ່ໃສ ສາວວຽງຢູ່ໃສ? ສະບາຍດີ. ຄົນງາມ ຄົນງາມປານນີ້ລະບໍ່ຢາກອອກ. ບໍ່ຢາກເຂົ້າ ກໍມັນກ້ອງຫຼາຍໂພດນີ້ນະ ບໍ່ຮູ້ຊິແນມກ້ອງໃດ. ແນມຕົວໃດກໍໄດ້ຕາມ ເຈົ້າມັກກ້ອງໃດລະ ເຈົ້າແນມຜູ້ນັ້ນໂລດ. ໝົດທຸກກ້ອງ. ນາ ອ້າຍມາມື້ນີ້ພາຜູ້ບ່າວໂສດໆມາໃຫ້ໄດ້ຮູ້ຈັກ ອີກແລ້ວ. ບ່າວສຸກ ພາມາໃຫ້ອີກແລ້ວບໍ່? ແທ້ ຢ່າງປົກກະຕິກໍຊິມີຜູ້ບ່າວມາຈີບ. ເລືອກເອົາໂລດ ສາມຄົນຊິເອົາຜູ້ໃດ. ເຫັນຢູ່ແມ່ນບໍ່? ຢູ່ໃນໂຊຊຽວຢູ່ຕະຫຼອດ. ນັ້ນ ຄົນດັງຕົວນີ້. ຄົນດັງໄດ້ຢູ່ໃດ. ບໍ່ມີເດີ. ນ້ອງວຽງ ນ້ອງວຽງ ມື້ນີ້ກ່ອນເລີຍ ຖາມກ່ອນ ນ້ອງວຽງ ນ້ອງວຽງ. ມື້ກ່ອນມີຜູ້ບ່າວໄທມາຫາສອງຄົນ ອ້າຍເຫັນຢູ່ ບ່າວອັນແນ່ກັບບ່າວຜູ້ໄທດຳ. ບໍ່ໄດ້ມາ. ນັ້ນ ບໍ່ໄດ້ມາ ຍັງເຫັນລົງອັນຢູ່ໃນອັນນ່າ ຢູທູບຢູ່. ແມ່ນບໍ່? ບໍ່. ນັ້ນ ຢ່າມາຕົວະ. ຍອມຮັບອີກ. ທຳໄມເທີເຖິງໄມ່ຍອມຮັບ? ເປັນໃດນ້ອງວຽງງາມບໍ່? ຍອມຮັບຊື່ໆ. ເມື່ອກີ້ຫາເອື້ອຍມາເອົາຂະໜົມ. ຖືກໃຈເພິ່ນ. ຮະ? ເມື່ອກີ້ຫາເອື້ອຍມາເອົາຂະໜົມ. ເອື້ອຍໃຜ? ວິວາ. ວິວາ. ເອົາວິວາມາເອົາຂະໜົມ. ເມືອແລ້ວ. ເມື່ອກີ້ບໍ່ເຈີບໍ່? ມາທາງພີ້. ໂອ້ ລາວຫາກັບເມືອບໍ່? ແມ່ນ. ໂອ້ຍ ຜູ້ນີ້ວ່າຊິລ້ຽງຕຳ ເພິ່ນເມືອລະ ຢ່າຊະ ບໍ່ໄດ້ເສຍເງິນລະເຮົາບັດນີ້. ນ້ອງ ຄືຢູ່ໃນຄລິບເລີຍ ແບບເພິ່ນ ແບບຕາຕີບໆແມ່ນບໍ່? ຕາແບບຕາຈີນ ຕາຍີ່ປຸ່ນ ຕາເກົາຫຼີ. ສາວວຽງກໍເປັນສາວຢູ່ບ້ານນາຕານແມ່ນບໍ່? ຈັ່ງຫວະ ສາວບ້ານໃດຖາມ ຢູ່ນາກາຍ. ນາກາຍ. ນັ້ນແນ່ວ່າ ເຮົາເຮັດໃຫ້ຮູ້. ເຫັນໃນຄລິບເນາະ. ດີເລີຍ. ກະມາໄກເນາະ. ຄືໃຜ? ຄືໃຜ? ຄືໃຜບໍ່? ຄິດເບິ່ງ ຄືໃຜຢູ່ໃກ້ໆໂຕເຮົາ? ສ່ຽວຂອງລຸງສົມຫັ້ນນະ. ຄືໃຜ? ໄອ້ເອບເມຍລາວ. ຮະ? ໄອ້ເອບເມຍລາວ. ບໍ່ແມ່ນ ຢູ່ຕໍ່ໜ້າ ແຖວຕໍ່ໜ້າຮ້ານເຈົ້າຫັ້ນແຫຼະ. ແມ່ນລະ. ໄອ້ມີ ອັນນ້າສາວເນາະ. ສາວຈັບ. ຮູ້ບໍ່? ສາວຈັບ. ເມຍອັນທ້າວເປ້ມ. ເປ້ມ. ເປ້ມ ອັນນັ້ນແຫຼະ ເປ້ມ ເອບ ອັນນັ້ນແຫຼະ ເຮົາຫຼົງຊື່ໆ. ໂອ້ຍ. ຄືບໍ່? ຄືແຮງບໍ່? ອັນນີ້ຫຼານ. ຫຼານສາວ ຫຼານເພິ່ນ. ຢາກເປັນອັນຫຼານເຂີຍເຂົາແລ້ວແມ່ນບໍ່? ໜ້າ ອີກແລ້ວ. ຢາກເປັນຫຼານເຂີຍຢູ່ນັ້ນ ຕາຍຫ່າແລ້ວ ຕາຍແລ້ວ ເນາະ ວຽງ. ຄັນບ່າວສຸກມັກເຈົ້າອີ່ຫຼີນີ້ ສະແດງວ່າເອີ້ນບ່າວຕຽງຄຳນີ້ລຸງແລ້ວນະ ບາດນີ້ໄດ໋. ອີກແລ້ວ ທຳມາຂາຍອີກແລ້ວ. ຊິເຖົ້າແລ້ວບໍ່ ຍັງເອີ້ນລຸງນະ? ຊິເຖົ້າແລ້ວບໍ່ ຍັງໃຫ້ເອີ້ນລຸງ? ເອົ້າ ກໍລຸງ ແນວເປັນແຟນກັບອັນບ່າວສຸກກໍຕ້ອງເປັນລຸງແຫຼະເນາະ. ແມ່ນ. ຖ້າເປັນນາບາ ນີ້ ອ້າຍນີ້ຂາຍບ່າວສຸກນີ້ມາຕັ້ງແຕ່ເໜືອຈົນຮອດໃຕ້. ທຸກບ້ານບໍ່? ທຸກບ້ານ. ເອົາໄປ ສຸດທ້າຍລາວກໍບໍ່ ໃສ່ແໜ້ນບໍ່ປົງ. ອີກຜູ້ໜຶ່ງເມືອແລ້ວຫວາ? ເມືອແລ້ວ ອອກແລ້ວ. ອອກແລ້ວ. ເອົາ ຄືເມືອລະ ລາວຄືເມືອໄວແທ້? ຜູ້ບ່າວ FC ກໍຄິດຮອດແຫຼະ. ນ້ອງວຽງໄປກ່ອນ. ນ້ອງວຽງມີເພຈແລ້ວໄດ໋. ມີເພຈແລ້ວ. ຊື່ແນວໃດ? ສາວວຽງ ເພຈແນວໃດ? ສາວວຽງບ້ານນາຕານ. ເອົາໄວ້ເວົ້າເອົາຊື່ໆ ຊື່ບໍ່ໂຫຼປານນັ້ນດອກເນາະ. ຊື່ຈັ່ງໃດ? ວຽງ ວຽງຄະ. ບໍ່ແມ່ນ. ເອົາ ບໍລິການຢູ່ຈຸດນີ້ ອະທິບາຍໃຫ້ຟັງແດ່ ໃຫ້ບ່າວສຸກຟັງແດ່ ບ່າວສຸກບໍ່ເຄີຍມາ. ມີອີ່ຫຍັງແດ່ຢູ່ໃນຣີສອດນີ້? ຫາກໍເຄີຍເຂົ້າມາ ປ້າ ມັນ ເອົາ ບ່າວສຸກ ຟັງນ້ອງເວົ້າ ມີຫຍັງແດ່? ພາຍເຮືອ ແລ້ວກໍປັ່ນລົດຖີບ ພາຍ ກິດຈະກຳເນາະ ພາຍເຮືອ ແລ້ວກໍປັ່ນລົດຖີບ. ພາຍເຮືອນີ້ແມ່ນຈາກນີ້ໄປຫາປາກຖ້ຳ. ແມ່ນ. ໜ້າຖ້ຳເນາະ. ແລ້ວກໍ ກັບອັນປັ່ນລົດຖີບເນາະ. ແມ່ນ. ຖ້າຜູ້ໃດທີ່ມາພັກຢູ່ຣີສອດ ກໍຄືເຮັດກິດຈະກຳຟຣີ. ແຕ່ວ່າປັ່ນລົດຖີບນີ້ເພິ່ນຈະໄລ່ເທົ່າໃດ? ເທົ່າໃດ? ເປັນຊົ່ວໂມງນະ. ດຽວນີ້ ເປັນຖ້ຽວອະ. ເທົ່າໃດກໍປັ່ນລົດຖີບນະ? 80 ພັນກີບ. ຖ້ຽວໜຶ່ງ ຈົນຖ້ຽວອັນນ່າ ປັ່ນຈົນຂາລາກພຸ້ນແຫຼະ. ມັກປັ່ນສ່ຳໃດ? ຖ້າລົດເພເດ ປະເລີຍໄດ້ບໍ່? ບໍ່ໄດ້ເນາະ ຕ້ອງຈູງ ຕ້ອງແບກມາແມ່ນບໍ່? ຄິດວ່າຍ່າງມາ. ຫ້ອງພັກເຮົາມີລາຄາອີ່ຫຍັງແດ່? ລາຄາເທົ່າໃດແດ່? ຫ້ອງແອ ຮະ? ຫ້ອງແອເທົ່າໃດ? ຫ້ອງແອ 300,000 ກັບ 350,000. ຫຍັບເຂົ້າມາໃກ້ໆແດ່ ບໍ່ໄດ້ຍິນ. ບໍ່ໄດ້ຍິນ ບໍ່ໄດ້ຍິນ ບໍ່ໄດ້ຍິນ. ຫ້ອງແອເທົ່າໃດ? ຫ້ອງແອ 300,000 ກັບ 350,000 ແລ້ວກໍຫ້ອງພັດລົມ 250,000 ແລ້ວກໍຫ້ອງພັກນີ້ 550,000. 150,000. ແມ່ນ. ແມ່ນໆ. ມີກາແຟໃຫ້ນຳບໍ່? ມີແຕ່ພາກນັ້ນ. ມີແຕ່ຟາກນີ້ເນາະ. ແມ່ນ. ມີກາແຟສອງຫໍ່ ໄດ້ບໍ່? ສົມມຸດອ້າຍມາສອງຄົນ ຄັນມາສາມຄົນເດ? ຊື້ເອົາ. ແລ້ວກໍມີອາຫານເນາະ ມີຮ້ານອາຫານ ພີ່ນ້ອງ ມີຮ້ານອາຫານ. ຮ້ານອາຫານກໍຄືຈຸດນີ້ແຫຼະ ນ້ອງໆເພິ່ນຈະປະຈຳຢູ່ຈຸດນີ້ເນາະ. ໂດຍ ກໍມີເຂົານ້ອງວຽງ ກໍມີເມນູຫຼາກຫຼາຍ. ຈັ່ງໃດກໍ ເມນູມັນຫຼາຍກະດີ. ຈັ່ງໃດກໍໃຫ້ມາເລືອກ ມາເລືອກເບິ່ງວ່າຢາກກິນເມນູໃດກໍມາເລືອກເອົາ. ມີຕຳ ມີອີ່ຫຍັງອີກແມ່ນບໍ່? ແມ່ນ. ຢາກນັ່ງຈິບເບຍເຢັນໆກັບ ກິກກັບຫຍັງກໍໄດ້ແມ່ນບໍ່? ໄດ້. ຖ້າເມຍຈັບໄດ້ເດ້ ໂຕໃຜໂຕມັນ. ໂດດນ້ຳໄປງົມຫອຍເລີຍກໍໄດ້. ຮັບຜິດຊອບຊ່ອຍກັນໄດ້ບໍ່ນ້ອງວຽງ? ນີ້ແມ່ນນ້ຳຫອມ. ບໍ່ໄດ້ເນາະ. ແມ່ນນ້ຳຫອມ. ໂອ້ ມີນ້ຳຫອມອີກ. ນ້ຳຫອມຈາກໃສອັນນີ້? ນ້ຳຫອມ ຢູ່ບ້ານເຮົາບໍ່? ເຮົາເອົາມາທາຫຍັງ? ຮະ? ສັ່ງມາ. ເຮົາເອົາມາທາຫຍັງ? ມັນເປັນຫົວເຊື້ອ. ອາບນ້ຳ ອັນນີ້ຫົວເຊື້ອເລີຍ. ໃຫ້ຫອມເນາະ. ເທົ່າໃດອັນນີ້? ແມ່ນ. ຂວດ 50,000. ຂວດ 50. ເຮົາມາທາເວລາອາບນ້ຳປະ? ອາບນ້ຳແລ້ວ ຫົວເຊື້ອມັນເລີຍແມ່ນບໍ່? ເພາະວ່າແຂກເພິ່ນຈະໄປຫຼິ້ນນ້ຳອີ່ຫຍັງມາ ຕ້ອງແບບກຽມອາບນ້ຳ. ເອົາສີດໃຫ້ເບິ່ງແດ່ດູ. ມັນສີດບໍ່ໄດ້ ມີແຕ່ມັນທາ ເຮັດແນວໃດ? ໄດ້ ລອງໄດ້. ເຮົາທາໃສ່ກະໂຕປະ? ສົມມຸດວ່າອ້າຍທາໃສ່ສາວວຽງ ແລ້ວໃຫ້ອັນບ່າວສຸກດົມເບິ່ງໄດ້ບໍ່ວ່າມັນຫອມສ່ຳໃດ? ດົມຢູ່ໃນກວດນີ້ກໍໄດ້. ບາງເທື່ອມັນບໍ່ຫອມສ່ຳທາໃສ່ໂຕເຈົ້າ ໄດ້ບໍ່? ດົມໃນກວດນີ້ກໍໄດ້. ໄດ້. ໃຫ້ທາໃສ່ສ່ວນໃດ? ທາໃສ່ມື ມືນ້ອງກໍໄດ້ບໍ່? ບໍ່ໄດ້. ເປັນຫຍັງ? ນາ ໄປອອກກອງບັດນີ້ຕາຍແລ້ວ. ນັກຜູ້ງາມບັດນີ້ຕ້ອງມີຜູ້ບ່າວມາຈີບຕະຫຼອດ. ແຊັດຕ້ອງບໍ່ວ່າງ. ເອົາ ສົມມຸດວ່າອັນນີ້ຄືອັນນ່າ ພຣີເຊັນເຕີເດ້ ໃຫ້ນ້ອງວຽງທາໃສ່ມືນ້ອງວຽງ ແລ້ວບ່າວສຸກດົມກໍໄດ້. ຕາຍແລ້ວ ດົມ ປານນັ້ນຊິແມ່ນຕາຍແທ້ນະ. ຫຼືວ່າທາໃສ່ແກ້ມ. ວ້າຍ ແຮງໜັກ 50,000 ເນາະພີ່ນ້ອງ. ຈັ່ງໃດກໍມາຊື້ເດີ. ອັນນີ້ກໍຫຍອກນ້ອງເດີ. ອັນນີ້ອັນໃດສັ່ງມາແມ່ນບໍ່? ຟິນເລີຟ ໂອ້ໂຫ ພຸ້ນໆ ເຈົ້າຂອງແບຣນນະ. ໃສເຈົ້າຂອງແບຣນ? ອັນນີ້ໄປເລີຍ ຊິໄດ ມານີ້ ມານີ້ ໃສເຈົ້າຂອງແບຣນນະ? ມາອະທິບາຍມາ ວ່າມັນຕ້ອງເອົາທາໃສ່ມືເຈົ້າຂອງແບຣນ. ເອີ ແລ້ວໃຫ້ບ່າວສຸກດົມ. ໃຫ້ບ່າວສຸກດົມ. ເອີ ອ່ະ ໂອ້ຍ ໂອ້ ເຈັບ ເຈັບ. ທາໃສ່ມືແລ້ວກໍດົມ. ໃສ ຫອມບໍ່? ອັນນີ້ເອົາມາແຕ່ໃສ? ອັນນີ້ມັນສັ່ງຊື້ນຳຕົວແທນ. ມັນເປັນແບຣນອັນນັ້ນແລ້ວເນາະ. ແມ່ນ. ລອງໃຫ້ບ່າວສຸກດົມເບິ່ງເນາະ. ເອົາ ທາໃສ່ມືເຈົ້າກໍໄດ້. ເອົາມືເຈົ້າມາເດີ. ຫຼືວ່າເຮົາອາບນ້ຳ ທາໃສ່ມືນ້ອງບໍ່ໄດ້ບໍ່? ບໍ່ ອັນໂຕນີ້ເຮົາ ແຕ່ວ່າເຮົາຫຼັງອາບນ້ຳແລ້ວຊິໄປຫຼິ້ນກໍທາໃສ່ໄດ້. ເອີ ມັນຫອມຕິດທົນ. ແມ່ນ ແຕ່ຫອມ ຫອມອີ່ຫຼີເດ້ພີ່ນ້ອງ ຫອມ ມັນ ຫອມ ມີຫຼາຍກິ່ນ ຫອມແທ້ ຫອມແທ້. ມີກິ່ນຫ້ອງນ້ຳບໍ່? ຢາກໄດ້ແບບນັ້ນບໍ່? ແມ່ນ ຄົນຈັ່ງບໍ່ຕິດ. ມັນຈະມີແບບກິ່ນອ່ອນໆ ຂອງຜູ້ຍິງ. ດຽວ ມັນມີຫຼາຍ ເອີ ມັນມີ ອັນນີ້ແມ່ນຫຍັງອັນນີ້? ອັນນີ້ລີຊ້າ ເອົາ ລີຊ້າ ຂອງກິ່ນ ແບບຊື່ຂອງມັນ ຊື່ນ້ຳຫອມຫັ້ນນະ ລີຊ້າ. ບັດອັນນີ້ເພິ່ນຂຽນຄືວ່າແມ່ນຫຍັງນີ້ ແຟລ ແມ່ນບໍ່? ນີ້ເຈົ້າຊິຕົກໃຈນີ້. ໃສ? ຍົກຂາ ຍົກ ໂອ້ຍ ແມ່ນບໍ່? ນ້ຳຫອມຍົກຂາກໍມີ. ແມ່ນ. ຄັນທາແລ້ວມັນໄດ້ຍົກຂາຫວາ? ມັນຍົກມັນຂຶ້ນເລີຍ. ວ້າຍ ໂອ້ຍ ນ້ຳຫອມຍັງເປັນຕາເອົາແທ້ຫວາ. ເອົາ ລອງດູ ລອງດູຫາ. ມັນບໍ່ ໂອ້ຍ ລອງມັນຕ້ອງມາລອງຢູ່ເຮືອນພຸ້ນແລ້ວ ມາລອງຢູ່ນີ້ບໍ່ໄດ້ດອກພີ່ນ້ອງເອີຍ. ແມ່ນໆ. ລອງຢູ່ນີ້ອັນຕະລາຍເດ້ ບໍ່ໄດ້ມາໜ້າຕານເລີຍໄດ໋. ນ້ອງວຽງ ມັກສູດໃດ? ມັກສູດນີ້ບໍ່? ຊື້ໃຫ້ເລີຍຫັ້ນ. ມັກສູດນີ້ບໍ່? ບໍ່. ມັກສູດໃດ? ຄິດວ່າມັກສູດນີ້. ເອີ ໂອ້ ມີຫຼາຍສູດ. ໂອ້ ມີຫຼາຍແທ້. 6 8 10. ຫຼາຍແຮງ ມີທຸກສູດ. ແມ່ນຫຍັງ? ແມ່ນຫຍັງຄືຫາຍາກແທ້? ສູດໃດ? ໂຕນັ້ນສົງໄສແບບມັນຫອມເລີຍ. ເດ້ ໂຕນີ້ ເບິ່ງ ແມ່ນຫຍັງອັນນີ້? ໂອ້ ລິບສະຕິກ. ຈູບ. ແມ່ນ. ຈູບ. ມີຮອຍຈູບອີກ. ເບີຣີຄິສ. ເອີ ເບີຣີຄິສ. ອໍ ເຟີສຄິສ ຫຼືວ່າຈູບແລກ. ຫອມບໍ່ໂຕນີ້? ເບິ່ງໄດ້ ອ້າຍດົມກ່ອນ ຈັບໃຫ້ອ້າຍແດ່. ອັນນີ້ພີ່ນ້ອງກະຜູ້ໃດມາທ່ຽວຖ້ຳກອງລໍເນາະ ຫຼືວ່າມາພັກຢູ່ໜ້າຕານກອງລໍຣີສອດນີ້ ເພິ່ນຊິແຖມນ້ຳຫອມຟຣີກ່ອງໜຶ່ງ. 50,000 ເນາະ. ແມ່ນ ຟຣີກ່ອງໜຶ່ງ 50,000. ຫອມບໍ່? ມັນກະແລ້ວແຕ່ຄວາມມັກຂອງໃຜມັນ. ມັນມີຫຼາຍກິ່ນຫຼາຍສູດ. ມື້ນີ້ຕ້ອງໄດ້ຈັດຈັກຄົນລະກວດແດ່ເດີ ມື້ນີ້ເດີ. ໂອ້ຍ ກະດຽວຈັດອີກ. ອ້າຍລະຕົກໃຈເບິດ. ກະດຽວຕ້ອງ ຈັດອຸດໜູນນ້ອງນີ້ແຫຼະ. ແຕ່ວ່າໂຕນີ້ມັນເປັນກິ່ນຜູ້ຍິງ. ແມ່ນ. ດຽວຊິດົມເບິ່ງຍົກຂາກ່ອນ ຍົກຂາພີ່ນ້ອງ. ຂວດນີ້ຍົກຂາ. ເພິ່ນສ້າງຕັ້ງຊື່ ຍົກຂາກ່ອນດົມເລີຍ. ດຽວຍົກຂາ. ມັນກໍກິ່ນມັນກໍຕ່າງກັນເນາະ. ແມ່ນ ມັນມີຫຼາຍກິ່ນ. ເອີ ດຽວບ່າວຕຽງຊິອຸດໜູນນ້ອງເພິ່ນຈັກຂວດໜຶ່ງເນາະ ຊື້ໄປໃຫ້. ແຕ່ວ່າບາງຄົນເຂົາກໍຖືນະວ່າຢ່າຊື້ນ້ຳຫອມໃຫ້ໃຜ ແລ້ວຈະສັ່ງ ໃຊ້ເອງ ຕ້ອງໃຊ້ເອງ. ດຽວ ຍັງບໍ່ຖືກໃຈໂຕນີ້. ເອົາ ສຳລັບນ້ອງ ສຳລັບນ້ອງນີ້ໂຕໃດ? ລອງສູດ. ສຳລັບນ້ອງບໍ່? ໂຕນີ້ຈະຄືກິ່ນນ້ຳຫອມເຂົາ ແບບຕ້ອງເອົາກິ່ນຜູ້ຊາຍເນາະ. ດຽວ ບໍ່ ໂຕນີ້ນີ້ຈະຄືກິ່ນນ້ຳຫອມເຂົາເອົາລົງວັດຫັ້ນນະ. ເອົາອີກແລ້ວ. ເອີ ອີ່ຫຼີ ແລະ ນ້ຳໝາກເຟືອງນະ. ນ້ຳໝາກເຟືອງ ລຸ້ນຫຼອດຕະກີ້ ອັນຊິດໆໃສ່ເດ້. ລອງສອງອັນນີ້ເບິ່ງ. ຍັງບໍ່ ຍັງບໍ່ ຍັງ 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 ຍັງ. ໂອ້ຍ ເປັນຈັ່ງໃດ ເປັນຈັ່ງໃດ? ຫອມແຮງ. ກິ່ນມັນແຮງເກີນໂຕນີ້. ເອີ ຂາຈົນລອຍ. ໂຕນີ້ມັນກິ່ນໄໝ້. ຫຼາຍກິ່ນອີ່ຫຼີເນາະ. ແມ່ນ ມີເປັນຊາວ. ຢາກຫົວສາວວຽງເນາະ ຢາກຫົວສາວວຽງ. ມາຢືມມືນະ. ຢືມຫຍັງ? ຊິທາເສັ້ນນີ້ນະ ໃຫ້ບ່າວສຸກດົມ. ເອົາອີກແລ້ວ ເລີ່ມອີກແລ້ວ ເລີ່ມອີກແລ້ວ ຕາຍຫ່າແລ້ວ. ໂອເຄ ຈັກໜ່ອຍ ເອົາບ່າວສຸກໄປດົມດູ. ຕາຍແລ້ວ ບັດເຮົາເມືອ ເຮົາຖືກຄາດຕະກຳກັນຂ້າງເຮັດແນວໃດ? ໄປດົມ. ເອົາມາໃຫ້ບ່າວສຸກດົມເບິ່ງດູ ຫອມບໍ່? ລອງເບິ່ງ ລອງເບິ່ງ. ອີ່ຫຼີບໍ່ນີ້? ແທ້ນີ້ແຫຼະ. ນີ້ຫວາ? ເອີ ດົມເບິ່ງດູ. ເປັນໃດ? ຫອມຂະໜາດເລີຍ ຫອມ ຫອມຂະໜາດເລີຍພີ່ນ້ອງ. ເອີ ເອີ ເອົາ ວ່າຫອມນ້ຳຫອມບໍ່? ໂອ້ຍ ຕາຍແລ້ວບັດນີ້. ເອົາ ເອົາ ຕາຍແລ້ວ. ໂຕໃດກໍເຮົາທາເມື່ອກີ້ນີ້? ໂຕໃນມືອ້າຍພີ້ບໍ່? ໂຕນີ້ບໍ່? ແມ່ນ ແມ່ນໂຕນັ້ນ. ຊື່ວ່າແມ່ນຫຍັງອັນນີ້? ກຸດຊິລັດ ກຸດຊິລັດ ເອີ ກຸດຊິລັດ ກຸດຊິລັດ. ຫອມບໍ່? ເອີ ຫອມເນາະ. ຫອມ ຫອມ. ເອົາ ໃຫ້ບ່າວສຸກຊື້ໂຕນີ້. ເອີ ເພາະວ່າບ່າວສຸກໄດ້ດົມລະ. ເອີ ຈັດໃຫ້ນ້ອງເລີຍ 50 ພັນແມ່ນບໍ່? ໂດຍ ໂດຍ. ຫອມ ຈັດເລີຍບ່າວສຸກ ບໍ່ແມ່ນລອກດົມແຂນນ້ອງວຽງໜ້ອຍດຽວບໍ່ເອົາໄດ໋. ໂອເຄ ດຽວເອົາຂວດໜຶ່ງເນາະ. ເອົາຂວດໜຶ່ງ ຊ່ອຍອຸດໜູນນ້ອງ. ເປັນໃດ ຄຸ້ມບໍ່? ຄຸ້ມບໍ່ ຊື້ນ້ຳຫອມນີ້? ເອີ ຮະ? ນ້ຳຫອມ ຫອມບໍ່? ຫອມຂະໜາດ ຫອມບໍ່? ຫອມ ຄັນຍັງຫອມ ຍັງຫອມ. ເອີ ເອີ ຫອມເດ້ເພິ່ນວ່າ. ປົກກະຕິນີ້ຊິບໍ່ໄດ້ໃຊ້ນ້ຳຫອມ. ແມ່ນໆໆໆ. ມື້ນີ້ພິເສດແມ່ນບໍ່? ພິເສດ ມື້ນີ້ພິເສດ ພິເສດບ່າວສຸກ. ຖືວ່າບ່າວສຸກນີ້ຄຸ້ມສຸດແລ້ວໃນການຊື້ນ້ຳຫອມມື້ນີ້ຫະ. ແມ່ນບໍ່ວຽງ? ວຽງກໍໄດ້ຂາຍກໍຄຸ້ມແລ້ວເນາະວຽງເນາະ. ແມ່ນ. ມີຄົນອັນເຄີຍດົມຂໍ້ແຂນບໍ່? ກຸດຊິລັດ ບໍ່ເຄີຍນີ້ ຄັ້ງແລກເລີຍນີ້. ນັ້ນ ຕ້ອງອຸດໜູນສອງ ຕ້ອງອຸດໜູນສອງຂວດແລ້ວແບບນີ້. ສະແດງວ່າຕ້ອງກິກ. ເອີ ກິກໄວ້ເລີຍ. ແທ້ນ້ອງວຽງ ເອີ ຈອງຫັ້ນນະ ຄວາມໝາຍຄືຈອງ. ພາສາລາວຈອງໄວ້. ດຽວເດີ ບັດອ້າຍເອື້ອຍນ້ອງເຂົາເຈົ້າເຫັນນີ້ ບ່າວສຸກເສັດແນ່ນອນ. ຕາຍແລ້ວ ເຮົາຊິເມືອບໍ່ຮອດເຮືອນບັດນີ້. ບໍ່ແລ້ວ ເຈົ້າຕ້ອງໄດ້ມາຂໍເລີຍຕິ. ເອີ ໃຄແນ່ຊະ. ນັ້ນ ໄດ້ເປັນດອງກັນຕື່ມແລ້ວບັດນີ້ເນາະ. ເອື້ອຍ ອັນນ່າ ນ້າສາວ ນ້າສາວກັບອັນ ນ້າສາວກໍເປັນສ່ຽວກັບອ້າຍເພິ່ນ. ບັດນີ້ຊິເອີ້ນກັນ ເຈົ້າຕ້ອງ ຊື່ແນວໃດກໍ? ຊື່ຈັບ. ເຈົ້າກໍຕ້ອງເອີ້ນເຂົາເຈົ້າພໍ່ເຖົ້າໄດ໋ບັດນີ້ເນາະ. ແມ່ນແລ້ວແມ່ນບໍ່? ນີ້ ເອົາ ໂອເຄ ດຽວ ອຸດໜູນ ອຸດໜູນ. ດຽວໂອນໃຫ້ເພິ່ນ. ຈັ່ງໂອນ. ມີເຍອະເງິນ ມີເຍອະ ແຕ່ບໍ່ຮອດ. ເອີ ດຽວຊິໂອນໃຫ້ເພິ່ນ 50 ພັນລະ. ແມ່ນ. ເອີ ໂດຍ ໂດຍ ໂດຍ. ເອົາ ຫອມແມ່ນບໍ່? ຫອມຂະໜາດ ຫອມແຮງ. ຫອມ ຫອມຄົນແມ່ນບໍ່? ຈັ່ງວ່າເຈົ້າຂອງ ດຽວບ່າວສຸກນີ້ ຫົວບໍ່ທຳມະດາເນາະ. ແມ່ນ. ກ່ອນຊິຊື້ໄດ້ກໍມີຮອດຕົວະ ອັນຕົວະດົມແຂນແມ່ຄ້າ. ແມ່ນລະ. ບໍ່ແມ່ນຕົວະ ວ່າເລື່ອງອັນພຣີເຊັນເຕີ ຕ້ອງໄດ້ທົດລອງ. ເອີ ກໍຫອມອີ່ຫຼີ. ພຣີເຊັນເຕີຫອມ ຫອມ ຫອມ ຫອມແທ້ຫອມວ່າເລີຍລະ. ຫອມ ຫອມແບບລືມທາງເມືອ ຫອມ ຫອມແບບອັນບໍ່ໄປທາງໃດເລີຍ ບ່າວສຸກນະ. ບັດຫາຊິເມືອຮອດເຮືອນຢູ່ບໍ່? ຫຶ? ບໍ່ທັນໄດ້ຄລິບລົງ. ເອົາເຝີບໍ່ ເຂົ້າປຽກບໍ່? ເຊັດ. ເອົາເຝີເນາະ ເອົາເຝີ. ເອົາອຸດໜູນເຝີນຳເນາະ ເຝີນຳ. ໂອເຄ ໂອ້ຍ ຂອບໃຈນ້ອງວຽງເດີ ທີ່ເປັນໜູທົດລອງໃຫ້ອ້າຍ. ເປັນໃດ ຄວາມຮູ້ສຶກຜູ້ບ່າວດົມແຂນ? ທຳມະດາ. ທຳມະດາຢູ່. ເອີ ບໍ່ຕື່ນເຕັ້ນຈັກໜ້ອຍເລີຍ. ບໍ່. ເອີ ຫຼືວ່າຄົນບໍ່ຖືກໃຈບໍ່? ເຫັນລາວແບບຜູ້ໃດມາກໍແບບເປັນກັນເອງເນາະ ແບບເຮົາເປັນກັນເອງ ເປັນກັນເອງ ເປັນກັນເອງ. ນ້ອງວຽງເປັນກັນເອງ ແລ້ວກໍເປັນຄົນທີ່ໜ້າຮັກ ແລ້ວກໍເຊີນຊວນແດ່ ເຊີນຊວນຄົນມາພັກມາເຊົ່າຢູ່ຣີສອດຂອງເຮົາແດ່ໄວ້. ບໍ່. ເອົ້າ ພັດບໍ່ ເຂົາມີຕົວະ ເຂົາບໍ່ມາ. ຮະ? ເຂົາບໍ່ມາ. ເປັນຫຍັງເຂົາຈະບໍ່ມາ? ເຂົາຍັງບໍ່ເຫັນວ່າມີນາງຟ້າຢູ່ນີ້ບໍ່? ໜ້າຈະປະມານ ນັ້ນ ໜ້າຈະປະມານນັ້ນ. ເອົາ ຂໍເຊີນຊວນເນາະພີ່ນ້ອງເນາະ ຜູ້ໃດທີ່ເບິ່ງຄລິບບ່າວຕຽງຄຳນາກາຍ ກໍຂໍເຊີນຊວນມາພັກມາເຊົ່າຢູ່ນາຕານຣີສອດ ຣີສອດນາຕານ ລອດຖ້ຳກອງລໍມາແລ້ວ ທ່ານຈະເຫັນເມືອງລັບແລອີກບ້ານໜຶ່ງ ແລ້ວກໍຈະມີນາງບັງບົດຢູ່ປະມານສອງສາມພະອົງທີ່ຂາຍເຄື່ອງຢູ່ນີ້ ຮັບຮອງວ່າທ່ານມາແລ້ວຈະຫຼົງໄຫຼ ບໍ່ຢາກກັບບ້ານແນ່ນອນ. ແມ່ນ. ປິດທ້າຍ. ເອົາ ນີ້ພີ່ນ້ອງ ນີ້ກໍບ້ານ ເປັນບ້ານພັກ ແລ້ວກໍເປັນຮ້ານອາຫານນຳເນາະ ຢູ່ຈຸດນີ້. ດຽວພວກເຮົາມາສັ່ງເຝີເຂົ້າປຽກກິນ. ຈຸດນີ້ກໍຊິມີການບໍລິການຫຼາກຫຼາຍເລີຍເນາະພີ່ນ້ອງເນາະ ການບໍລິການຫຼາກຫຼາຍເລີຍ. ບໍ່ວ່າຈະເປັນທີ່ພັກ ຮ້ານອາຫານ ແລ້ວກະລົດຖີບຂອງຊາວບ້ານ ແລ້ວກະອາດຈະມີຂີ່ລົດຖີບຊົມວິຖີຊີວິດຂອງຊາວບ້ານນາຕານ ແລ້ວກະຈະມີລ່ອງເຮືອຄາຍັກເນາະ. ກະຍັງມີອີກໂຕໜຶ່ງ ຖ້າວ່າທ່ານໃດເດີນທາງມາຈາກເມືອງນາກາຍມາຮອດນີ້ ກໍສາມາດລອດຖ້ຳ ຂີ່ເຮືອລອດຖ້ຳຄົນລະ 200,000 ກີບ ໄປບ້ານກອງລໍ ຊົມຫີນງອກຫີນຍ້ອຍຢູ່ພາຍໃນຖ້ຳ ແລ້ວກໍກັບມານອນຢູ່ບ້ານນາຕານໄດ້ເນາະພີ່ນ້ອງເນາະ. ຍັງມີອີກຫຼາຍຈຸດຫຼາຍທີ່ທີ່ໜ້າທ່ອງທ່ຽວ ບໍ່ວ່າຈະເປັນຕາດຕອງ ຕາດເມີຍຕົກເນາະ ປະມານນີ້ ທີ່ເພິ່ນ ມີທີມງານ ມີໄກ ແລ້ວກະພາພີ່ພານ້ອງໄປຫຼິ້ນໄປທ່ຽວຢູ່ເນາະ. ດຽວເຮົາມານັ່ງກິນເຂົ້າຈັກໜ້ອຍໜຶ່ງກ່ອນເນາະ. ອຸ້ຍ ຕື່ນ ກັບກ່ອນເດີ. ໂອເຄ ໂອເຄ ໄປກ່ອນ ບາຍບາຍ. ບາຍ ບາຍ ແຕ່ມາກ່ອນ. ກິ່ນນ້ຳຫອມນີ້ຄືຫອມແຮງແທ້ເນາະ. ຄັນເອົາກະປິມາຕວຍໃສ່ມັນກໍຍັງຫອມຢູ່. ດຽວເອົາມາກ່ອນ ສາວວຽງ ສາວສວຍເຮົາ. ໂອ້ ມາເທື່ອໜ້ານີ້ບໍ່ເຫັນ. ເມກຕິດໃຈມັນບໍ່? ຕິດໃຈຂໍ້ສອກລາວ. ຄັນຖືກສອກລາວເຕັມໆ ຈົນປາກແຕກນີ້ແຮງຊິຕິດໃຈ ແຮງຊິຈື່ດົນນາງ. ເຈົ້າເຮັດໂລດ ກະປັ້ນໂລດ ຕຳ. ມື້ນີ້ບໍ່ໄດ້ເຂົ້າບ້ານບໍ່? ບໍ່ ເພາະວ່າບໍ່ມີວຽກຫຍັງຈະເຂົ້າ. ຫຶ? ບໍ່ມີວຽກຫຍັງຊິເຂົ້າໄປ ເຂົ້າໄປ. ນີ້ ໄປຫຼິ້ນນຳພວກອ້າຍ. ບໍ່ ບໍ່ໄດ້ສຳຄັນຂະໜາດນັ້ນ. ບໍ່ ໂອ້ ໂອ້ ເສຍໃຈ ຫຼຸດປາກ. ມີແຕ່ຜູ້ດຽວແຫຼະສຳຄັນນັ້ນ. ມີໃຜສຳຄັນ? ເອົ້າ ກໍເຫັນໄປນຳຜູ້ດຽວ ເຂົ້າໄປຮອດໃນບ້ານ. ແມ່ນບໍ່? ແມ່ນບໍ່? ບໍ່. ບໍ່ເສີຍ. ບໍ່ອອກກ້ອງອີກແລ້ວ. ບໍ່ ເພາະວ່າ ບໍ່ນະ ບໍ່ຄົນຕິວ ບໍ່ແໜ່ງ ບໍ່ປະຕິເສດ. ໂອເຄ ໄປກ່ອນເນາະ. ໂອເຄ ເອົາ ຄາວຽກ.